ເນື່ອງໃນໂອກາດຄົບຮອບ 105 ປີຂອງປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກ, ທີມຂ່າວໂທລະພາບແຫ່ງຊາດລາວ ມີບົດຄວາມກ່ຽວກັບປະທານໄກສອນ ພົມວິຫານ ບໍ່ພຽງແຕ່ເປັນຜູ້ນຳຂອງພາກລັດ ແລະ ປະຊາຊົນລາວບັນດາເຜົ່າເທົ່ານັ້ນ, ທ່ານຍັງເປັນບຸກຄົນທີ່ໂດດເດັ່ນຂອງຂະບວນການປະຕິວັດອິນໂດຈີນ ແລະ ເປັນມິດສະຫາຍທີ່ຍິ່ງໃຫຍ່ຂອງພາກລັດ ແລະ ປະຊາຊົນຫວຽດນາມ. ປະທານໄກສອນ ພົມວິຫານ ບໍ່ພຽງແຕ່ເປັນຜູ້ນຳຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າເທົ່ານັ້ນ, ທ່ານຍັງເປັນບຸກຄົນຜູ້ໂດດເດັ່ນຂອງຂະບວນການປະຕິວັດອິນໂດຈີນ ແລະ ເປັນມິດສະຫາຍຜູ້ຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນຫວຽດນາມ. ຊີວິດ ແລະ ພາລະກິດການປະຕິວັດຂອງທ່ານ ໄດ້ຜູກພັນກັບການຕໍ່ສູ້ເພື່ອປົດປ່ອຍຊາດ, ການສ້າງຕັ້ງພັກປະຊາຊົນປະຕິວັດລາວ, ການສ້າງແນວທາງຄວາມສາມັກຄີເປັນປຶກແຜ່ນຂອງປວງຊົນທັງຊາດ, ໂດຍສະເພາະຢ່າງຍິ່ງ ແມ່ນການວາງຮາກຖານ ແລະ ພັດທະນາສາຍພົວພັນພິເສດລະຫວ່າງລາວ-ຫວຽດນາມ. ໃນປີ 1935 ເມື່ອທ່ານເດີນທາງໄປສຶກສາຢູ່ໂຮງຮຽນເບື່ອຍ ຢູ່ຮ່າໂນ້ຍ, ປັດຈຸບັນຄືໂຮງຮຽນມັດທະຍົມຕອນປາຍຈຸວານອານ, ປະທານໄກສອນ ພົມວິຫານ ໄດ້ມີໂອກາດສຶກສາແນວຄິດມາກ-ເລນິນ, ລວມທັງຮັບຮູ້ຂະບວນການຕໍ່ສູ້ເພື່ອປົດປ່ອຍຊາດທີ່ກຳລັງຂະຫຍາຍຕົວໃນອິນໂດຈີນ. ນັບແຕ່ນັ້ນມາ, ທ່ານໄດ້ຕິດແໜ້ນກັບສາຍພົວພັນພິເສດລະຫວ່າງລາວ-ຫວຽດນາມ, ເຊິ່ງຕໍ່ມາທ່ານກໍໄດ້ຢ້ຳວ່າເປັນອາວຸດທາງການເມືອງ ແລະ ມະນຸດສະທຳ ທີ່ນຳພາການປະຕິວັດລາວໄປສູ່ຄວາມສຳເລັດ. ໄລຍະແຕ່ປີ 1940 ເຖິງ 1945 ພາຍໃຕ້ອິດທິພົນຂອງການປະຕິວັດເດືອນສິງຫາໃນໂຊວຽດ ແລະ ຂະບວນການປົດປ່ອຍຊາດໃນພາກພື້ນທີ່ກຳລັງເຕີບໃຫຍ່, ປະທານໄກສອນ ພົມວິຫານ ໄດ້ເລີ່ມເຄື່ອນໄຫວລັບ ແລະ ຈັດຕັ້ງກອງກຳລັງປະກອບອາວຸດຢູ່ລາວ. ດ້ວຍວິໄສທັດຍຸດທະສາດ, ທ່ານໄດ້ເຫັນວ່າການປະຕິວັດລາວຕ້ອງໄດ້ກ້າວໄປຄຽງຄູ່ກັບການປະຕິວັດຂອງຫວຽດນາມ ແລະ ຂະບວນການປະຕິວັດອິນໂດຈີນ, ລວມທັງຕ້ອງອາໄສພະລັງຄວາມສາມັກຄີເປັນເອກະພາບພາຍໃນຊາດ ແລະ ພະລັງສາກົນຂອງຊົນຊັ້ນກຳມະກອນ. ຕະຫຼອດເສັ້ນທາງຂອງການປະຕິວັດຂອງທ່ານ, ໂດຍສະເພາະໃນໄລຍະປີເດືອນແຫ່ງການຕໍ່ສູ້ຮ່ວມກັບຫວຽດນາມ ເພື່ອຂັບໄລ່ສັດຕູ, ຕະຫຼອດເສັ້ນທາງການປະຕິວັດຂອງທ່ານ, ໂດຍສະເພາະໄລຍະປີເດືອນແຫ່ງການຕໍ່ສູ້ຮ່ວມກັບຫວຽດນາມ ເພື່ອຂັບໄລ່ສັດຕູຮ່ວມ ແລະ ປົດປ່ອຍຊາດ, ປະທານໄກສອນ ພົມວິຫານ ໄດ້ມີຄວາມເຄົາລົບຮັກເປັນພິເສດ, ຄວາມເຄົາລົບຮັກ ແລະ ຄວາມເຊື່ອໝັ້ນຢ່າງຍິ່ງຕໍ່ກັບປະທານໂຮຈິມິນ ແລະ ສະຫາຍຫວຽດນາມ. ຄວາມຜູກພັນທີ່ແໜ້ນແຟ້ນນີ້ໄດ້ກາຍເປັນໜຶ່ງໃນຮາກຖານທີ່ແຂງແກ່ນໃຫ້ແກ່ສອງພັກ ແລະ ປະຊາຊົນສອງປະເທດ ຢືນຢັດຄຽງຂ້າງກັນຕະຫຼອດມາໃນປະຫວັດສາດຂອງສອງຊາດ. ປັດຈຸບັນມີສະຖານທີ່ສຳຄັນຫຼາຍແຫ່ງໃນຫວຽດນາມທີ່ສະທ້ອນຮ່ອງຮອຍຕິດພັນກັບການປະຕິວັດຂອງປະທານໄກສອນ ພົມວິຫານ ເຊັ່ນ ເຂດອະນຸສອນບ້ານລາວໂຄ້ ແຂວງເຊີນລາ, ເຊິ່ງເປັນສະຖານທີ່ຈັດຕັ້ງກອງກຳລັງກອງນຳໜ້າລາວເໜືອເມື່ອປີ 1948 ໂດຍມີທ່ານປະທານໄກສອນ ພົມວິຫານ ເປັນຫົວໜ້າກອງກຳລັງ. ເຂດອະນຸສອນການປະຕິວັດລາວ ບ້ານລ່ອງງອຍ ດາບ້ານ ແຂວງເຕຽງກວາງ, ສະຖານທີ່ຈັດງານປະຊຸມໃຫຍ່ແນວລາວອິດສະຫຼະ ແລະ ສ້າງຕັ້ງລັດຖະບານລາວຊົ່ວຄາວ ທີ່ໄດ້ເລືອກຕັ້ງທ່ານໄກສອນ ພົມວິຫານ ດຳລົງຕຳແໜ່ງລັດຖະມົນຕີກະຊວງປ້ອງກັນປະເທດຂອງລາວ. ສະຖານທີ່ດັ່ງກ່າວບໍ່ພຽງແຕ່ປະທັບຮອຍເຫດການປະຫວັດສາດສຳຄັນຂອງການຕໍ່ສູ້ປົດປ່ອຍຊາດເທົ່ານັ້ນ, ຍັງເປັນສະຖານທີ່ປະທານໂຮຈິມິງຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ເຄົາລົບຮັກ ທີ່ໄດ້ວາງຮາກຖານແຫ່ງຄວາມຜູກພັນ ແລະ ພັນທະມິດຕໍ່ສູ້ລະຫວ່າງລາວ-ຫວຽດນາມ. ສາຍພົວພັນດັ່ງກ່າວໄດ້ກາຍເປັນແບບຢ່າງທີ່ງົດງາມ ແລະ ຫາຍາກໃນໂລກ, ເປັນຊັບສົມບັດອັນລ້ຳຄ່າຮ່ວມກັນຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ເປັນກົດເກນຂອງການຄົງຕົວ ແລະ ການພັດທະນາ, ເປັນໜຶ່ງໃນປັດໄຈຮັບປະກັນໄຊຊະນະພາລະກິດປະຕິວັດຂອງແຕ່ລະຊາດ ແລະ ເປັນພະລັງຍິ່ງໃຫຍ່ທີ່ມີຄວາມໝາຍຕໍ່ກັບຄວາມເປັນຢູ່ຂອງການສ້າງສາ ແລະ ປົກປ້ອງປະເທດຊາດຂອງທັງສອງປະເທດ, ເຖິງແມ່ນຕ້ອງປະເຊີນໜ້າກັບອຸປະສັກ ແລະ ການຕໍ່ສູ້ຕ້ານຈາກກຸ່ມປໍລະປັກທີ່ບໍ່ຫວັງດີຕໍ່ສາຍພົວພັນດັ່ງກ່າວ, ຍັງຄົງໄດ້ຮັບການເສີມສ້າງໃຫ້ໝັ້ນຄົງຍິ່ງຂຶ້ນຕາມການເວລາ. ຕະຫຼອດໄລຍະການນຳພາການປະຕິວັດລາວ, ປະທານໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນຢ່າງຍິ່ງ ຕໍ່ຄວາມຜູກພັນລະຫວ່າງການປະຕິວັດລາວ ແລະ ຫວຽດນາມ. ໃນບັນດາປຶ້ມ ແລະ ສຸນທອນພົດຂອງທ່ານ ໄດ້ຢັ້ງຢືນຢ່າງໜັກແໜ້ນເຖິງນະໂຍບາຍອັນສະເໝີຕົ້ນສະເໝີປາຍຂອງພັກ, ລັດ ແລະ ປະຊາຊົນລາວ ທີ່ມີຕໍ່ພັກ, ລັດ ແລະ ປະຊາຊົນຫວຽດນາມວ່າ ບໍ່ວ່າໃນສະຖານະການໃດ ຫຼື ບ່ອນໃດ, ສອງຊາດອ້າຍນ້ອງລາວ-ຫວຽດນາມຂອງພວກເຮົາຈະຢູ່ຄຽງບ່າຄຽງໄຫຼ່ ດຳເນີນການປະຕິວັດຮ່ວມກັນ. ຄວາມສຳເລັດຂອງການປະຕິວັດຫວຽດນາມ ຄືໄຊຊະນະຮ່ວມຂອງພວກເຮົາ ແລະ ມິດຕະພາບ ແລະ ຄວາມເປັນນ້ຳໜຶ່ງໃຈດຽວກັນລະຫວ່າງລາວ-ຫວຽດນາມ ເປັນເໝືອນອັນຍະມະນີອັນລ້ຳຄ່າ, ເປັນມູນມໍລະດົກອັນລ້ຳຄ່າ, ເປັນສາຍພົວພັນທີ່ຫຼໍ່ຫຼອມດ້ວຍນ້ຳໃຈຂອງການແບ່ງປັນ. ເຖິງແມ່ນພຽງເມັດເຂົ້າ ຫຼື ຜັກໃບດຽວ, ການຮ່ວມທຸກ ແລະ ຮ່ວມກັນຕໍ່ສູ້ຈົນໄດ້ຮັບໄຊຊະນະ. ທ່ານຍັງໄດ້ຢັ້ງຢືນວ່າ ໃນປະຫວັດສາດປະຕິວັດຂອງໂລກ ມີຕົວຢ່າງຫຼາຍຢ່າງກ່ຽວກັບການເປັນສາກົນຂອງຊົນຊັ້ນກຳມະກອນ, ແຕ່ຍັງບໍ່ເຄີຍມີສາຍພົວພັນໃດທີ່ຍືນຍາວ ແລະ ແໜ້ນແຟ້ນຄືສາຍພົວພັນລາວ-ຫວຽດນາມ. ສາຍພົວພັນນີ້ກາຍເປັນແບບຢ່າງພິເສດ, ຊື່ສັດ, ບໍລິສຸດ, ໝັ້ນຄົງຍິ່ງຂຶ້ນເລື້ອຍໆ. ພວກເຮົາຂໍໃຫ້ຄຳໝັ້ນສັນຍາທີ່ຈະທະນຸບຳລຸງມິດຕະພາບລາວ-ຫວຽດນາມໃຫ້ຂຽວສົດງົດງາມ ແລະ ຍືນຍົງຕະຫຼອດໄປ. ພາຍຫຼັງການປະຕິວັດໄດ້ຮັບໄຊຊະນະຢ່າງສົມບູນ, ລາວ ແລະ ຫວຽດນາມ ໃນປີ 1975 ທັງສອງປະເທດໄດ້ກ້າວເຂົ້າສູ່ໄລຍະສ້າງສາປະເທດ, ປົກປ້ອງປະເທດຊາດ, ປະຕິຮູບ ແລະ ເຊື່ອມໂຍງເຂົ້າກັບສາກົນ. ສາຍພົວພັນລາວ-ຫວຽດນາມຈຶ່ງກ້າວສູ່ຂັ້ນຕອນໃໝ່ທີ່ມີຄວາມກ້າວໜ້າຢ່າງແທ້ຈິງ, ຮອບດ້ານຫຼາຍຍິ່ງຂຶ້ນ. ທັງສອງປະເທດໄດ້ລົງນາມ ແລະ ຈັດຕັ້ງປະຕິບັດສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ 18 ກໍລະກົດ 1977 ຕະຫຼອດເຖິງຂໍ້ຕົກລົງສຳຄັນອີກຫຼາຍສະບັບໃນດ້ານການເມືອງ, ການຕ່າງປະເທດ, ປ້ອງກັນຄວາມສະຫງົບ, ປ້ອງກັນຊາດ, ເສດຖະກິດ, ວັດທະນະທຳ, ການສຶກສາ, ວິທະຍາສາດ ແລະ ເຕັກນິກ. ຕະຫຼອດເຄິ່ງສະຕະວັດທີ່ຜ່ານມາ, ສາຍພົວພັນລາວ-ຫວຽດນາມໄດ້ພັດທະນາຢ່າງຮອບດ້ານ ແລະ ກາຍເປັນຕົ້ນແບບຂອງຄວາມສາມັກຄີພິເສດລະຫວ່າງສອງຊາດ. ພາຍຫຼັງການເຖິງແກ່ມໍລະນະກຳຂອງປະທານໄກສອນ ພົມວິຫານ ໃນວັນທີ 21 ພະຈິກ 1992, ຜູ້ນຳຮຸ່ນຕໍ່ມາຂອງທັງສອງປະເທດໄດ້ສືບທອດພາລະກິດຂອງຜູ້ນຳຮຸ່ນກ່ອນ ແລະ ເພີ່ມພູນຄູນສ້າງສາຍພົວພັນພິເສດລາວ-ຫວຽດນາມໃຫ້ພັດທະນາຍິ່ງຂຶ້ນ. ຈາກກອບມິດຕະພາບດັ້ງເດີມ, ຄວາມເປັນນ້ຳໜຶ່ງໃຈດຽວກັນພິເສດ ແລະ ການຮ່ວມມືຮອບດ້ານ ໄດ້ຍົກລະດັບສູ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຄວາມຜູກພັນເປັນຍຸດທະສາດ. ທັງສອງປະເທດຍັງຄົງຍຶດໝັ້ນມູນເຊື້ອຄວາມສາມັກຄີໃນພາລະກິດຕໍ່ສູ້ປົດປ່ອຍຊາດໃນອະດີດ ແລະ ຮ່ວມມືກັນສະໜັບສະໜູນເຊິ່ງກັນແລະກັນໃນການປ່ຽນແປງໃໝ່, ຊ່ວຍສ້າງສາ, ປົກປ້ອງ ແລະ ພັດທະນາປະເທດຊາດ. ທ່າມກາງບັນຍາກາດທີ່ປະຊາຊົນລາວບັນດາເຜົ່າລະນຶກວັນຄົບຮອບ 105 ປີ ວັນເກີດປະທານໄກສອນ ພົມວິຫານ, ພວກເຮົາຂໍສະແດງຄວາມຊົມຊື່ນຍິນດີທີ່ເຫັນວ່າສາຍພົວພັນພິເສດລາວ-ຫວຽດນາມ ເຊິ່ງໄດ້ຮັບການວາງຮາກຖານໂດຍປະທານໂຮຈິມິງ ຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ເຄົາລົບຮັກ ແລະ ໄດ້ຮັບການຮັກສາ ແລະ ເສີມຂະຫຍາຍໂດຍຜູ້ນຳ ແລະ ປະຊາຊົນຂອງທັງສອງປະເທດຕະຫຼອດຫຼາຍຊ່ວງເວລາ ອັນຍັງຄົງງອກງາມໃນທຸກສະຖານະການໃນອະດີດ. ພວກເຮົາຂໍເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ແລະ ພັກປະຊາຊົນປະຕິວັດລາວ, ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານທີ່ຜູກພັນຍຸດທະສາດລະຫວ່າງລາວ-ຫວຽດນາມ ຈະໄດ້ຜູ້ນຳ ແລະ ປະຊາຊົນສອງຊາດສືບຕໍ່ຮັກສາ ແລະ ເສີມຂະຫຍາຍໃຫ້ຍືນຍົງ ແລະ ພັດທະນາໃຫ້ເຂົ້າສູ່ລວງເລິກ ແລະ ມີຄວາມໝາຍຍິ່ງຂຶ້ນ, ສອດຄ່ອງກັບຍຸກສະໄໝໃໝ່. ທັງສອງຝ່າຍຈະສືບຕໍ່ປະຕິບັດຕາມສັນຍາ, ຂໍ້ຕົກລົງ ແລະ ການຮ່ວມມື ທີ່ມີຜູ້ນຳລະດັບສູງຂອງທັງສອງພັກ, ສອງລັດ ໄດ້ຕົກລົງກັນໄວ້ ເພື່ອຊຸກຍູ້ສາຍພົວພັນລາວ-ຫວຽດນາມໃຫ້ກ້າວສູ່ລະດັບໃໝ່ທີ່ສູງຂຶ້ນ, ນຳຜົນປະໂຫຍດທີ່ເປັນຮູບປະທຳມາສູ່ປະຊາຊົນຂອງທັງສອງປະເທດ ແລະ ມີສ່ວນຮ່ວມຕໍ່ສັນຕິພາບ, ສະຖຽນລະພາບ ແລະ ການພັດທະນາໃນພາກພື້ນ ແລະ ທົ່ວໂລກ.